ເອົ້າ ມື້ນີ້ແສງກະເຮັດຕາມສັນຍາທີ່ວ່າຈະແຈກເຄິ່ງ ເພາະຜູ້ໃຫຍ່ໃຈດີເພິ່ນໄດ້ເອົາສະບຽງອາຫານ ນັ້ນກໍຄືເຂົ້າສຳເລັດຮູບ ເປັນເຂົ້າຜັດເນາະ ເປັນເຂົ້າຜັດ ແລ້ວກໍ ຫຼືວ່າເອົາໄປຫຸງກໍໄດ້ ແບບມັນມີເຄື່ອງປຸງຢູ່ໃນຫັ້ນຄົບເລີຍ. ແລະ ເຂົ້າສຳເລັດຮູບໂຕນີ້ ທາງສະຫະລັດອາເມລິກາເນາະ ເພິ່ນກໍໄດ້ເຫັນຄລິບທີ່ແສງເອົາລົງຊຸດກ່ອນເນາະ ພາຍເຮືອເລາະຢາຍໃຫ້ຊາວບ້ານດ່າງທານີ້ ແລ້ວກະເພິ່ນກໍໄດ້ເຫັນ ແລ້ວເພິ່ນກະມີຜູ້ສື່ສານມາວ່າຢາກຊ່ວຍ ຢາກຊ່ວຍວ່າ ເຮີເອົາເຂົ້າສຳເລັດຮູບໂຕນີ້ມາແຈກຢາຍເຮີກັບຊາວບ້ານດ່າງທາເຮີແດ່ວ່າ. ແລ້ວເພິ່ນກໍສື່ສານເປັນຂົວສະພານຕໍ່ຈາກມືມາ ແລ້ວກໍທາງໂທລະສັບນີ້ແຫຼະເນາະ ແລ້ວກໍແສງກໍວ່າຮັບເອົາເນາະ ຮັບເອົາ ຍ້ອນວ່ານ້ຳຖ້ວມບ້ານອີ່ຫຼີຫັ້ນເດ ແລ້ວກໍຊ່ອຍ ແລ້ວທີມງານຂອງເຮົາກໍຈັດສັນ ແລ້ວກໍລຸຍເລີຍ ໃຫ້ກັບທາງທີມງານຂອງອັນຫ້ອງການການຄ້າເນາະ ແລ້ວກໍຄືປະທານເປິນ ແລ້ວກໍປະທານອັນໂລ ເພິ່ນກໍໄດ້ອາສາມາຊ່ອຍຢ່າງສຸດຢຽດພຸ້ນລະ. ປະທານໂລເພິ່ນກໍເປັນຄົນພາຍເຮືອ ປະທານເປິນເພິ່ນກໍໃຫ້ເພິ່ນເປັນຄົນຢາຍ ຂ້ອຍກໍດຽວເປັນມືກ້ອງຖ່າຍເນາະ ຖ່າຍໃຫ້ເພິ່ນເບິ່ງນີ້ລະ. ແລ້ວກໍຂໍຂອບໃຈມາທາງປະທານໂລ ແລ້ວກໍປະທານເປິນເນາະ ທີ່ກໍເຂົ້າມາຊ່ອຍຢ່າງຈົນສຸດຢຽດພຸ້ນລະ. ໂຢ ພາຍໄປນີ້ກະເມີຍມັນເຕີບໄດ໋ ທີມງານຂອງເຮົາກະເລາະຢາຍໄປຈົນວ່າສຸດຄວາມສາມາດພຸ້ນລະ. ອັນນີ້ກະມາຮອດເຮືອນປະຊາຊົນ ແລ້ວກະທ່ານເປິນເພິ່ນກະເອົາເຂົ້າອັນສຳເລັດຮູບມອບໃຫ້ຊາວບ້ານເນາະ ເພິ່ນກະດີອົກດີໃຈໄດ໋ ເພິ່ນກະວ່າ ຂອງຕ່າງປະເທດມາຊ່ອຍເນາະ ເພິ່ນກະເຫັນຂ່າວໆນ້ຳຖ້ວມ ເພິ່ນກະອີ່ຕົນໄທບ້ານດ່າງທານີ້ນະ. ກັບມາຮອດເຮືອນຫຼັງນີ້ກະເຮືອນເອື້ອຍເພັດ ອັນນີ້ຂ້ອຍກະຈື່ມາແລ້ວກັບບ້ານຂ້ອຍ ເພິ່ນກະເອົາສອງຖົງ ເອົາສີ່ຖົງ ຍ້ອນວ່າຝາກເຮືອນຂ້າງໆລາວແດ່ ຝາກທາງນີ້ແດ່ ຍ້ອນວ່າເຂົາເຈົ້າເຂົາມີຢູ່ ຝາກໄວ້ໄດ໋ ຝາກໄວ້ ແລ້ວກະພວກເຮົາກະເດີນທາງຕໍ່. ໂອ້ ແຖວນີ້ສະແຕ່ເກົ່າຈະຂີ່ລົດ ບາດນີ້ສະ ອະລະແມ່ ຍຶດບຶດຈຳບຶດ ບຶດຈຳບຶດໂລດລະ. ປະທານໂລເພິ່ນໂຈ້ເປັນນັກສີພາຍ ສະບາຍນະມື້ນີ້ ຈ້າງມາກະຢູ່ຫຼາຍໝື່ນເຕີບໄດ໋ ຈ້າງນັກສີພາຍມານີ້ ມາແຕ່ນາກາຍພຸ້ນ ເດີນທາງມັນກະຢູ່ໄກເຕີບ ກະເລາະຕໍ່ມາຮອດເຮືອນຫຼັງນີ້ກະໄຄແນ່ແຕ່ເຮືອນແຄມທາງນັ້ນໜຶ່ງ ທ້າວຕຸ້ມເພິ່ນກະມາຮັບ ທ້າວຕັງເພິ່ນກະມາຮັບເນາະ ຮັບເອົາເຂົ້າສຳເລັດຮູບ ຈາກນັ້ນກະນາງລິງເປັນຕົວແທນໃຫ້ຄູລຳແກ້ວເນາະ ກະມາຮັບເຮືອນລະສອງຖົງ ຈາກນັ້ນກະໄປຕໍ່ ໄປຕໍ່ແລ້ວກະໄປເຮືອນອ້າຍຟອງເນາະ ອ້າຍຟອງແລ້ວ ແລ້ວກະມາຮັບເອົາ ມາຮັບເອົາໄດ້ເຮືອນລາວກະຢູ່ນອກພຸ້ນ ຫຼັງຈາກນັ້ນກະໄປຕໍ່ເຮືອນທ້າວເບິ້ມ ອັນນີ້ໝູ່ດຽວນີ້ລະ ເຫັນລຸ້ນດຽວ ເພິ່ນກະຖືກໄພນ້ຳຖ້ວມຄືດຽວ ລົງໄປແຕ່ເຮືອນບໍ່ໄດ້ ເພິ່ນກະນອນຢູ່ແຕ່ເຮືອນພຸ້ນ ຢູ່ຕາລາງມັນຖ້ວມແລ້ວເດ້ ນອນບໍ່ໄດ້. ຮັບເອົາອີກສອງຫໍ່ເນາະ ເຂົ້າສຳເລັດຮູບນີ້ເອົາໄປກິນກະແຊບໄດ໋ ເອົາໄປເຮັດຄືໂຈກ ຫຼືວ່າຕົ້ມຄືໝີ່ນີ້ນະ ແລ້ວກະເທາະ ມັນຟົດແລ້ວກະເທາະນ້ຳຮ້ອນລົງ ເອົາຂຶ້ນມາກິນ ຫຼືວ່າໄປເຮັດເຂົ້າຜັດ ເຂົ້າຜັດກະແຊບໄດ໋ ຂອງ USA ພຸ້ນ. ຫຼັງຈາກນັ້ນກະເດີນທາງຕໍ່ໄປຮອດເຮືອນເອື້ອຍພິມ ອັນນີ້ນະ ເອື້ອຍພິມກະລົງມາລັດຢູ່ຫົວຄັນໄດພີ້ລະ. ອັນນີ້ລາວກະຮັບເອົາເນາະ ສອງຫໍ່ຄືດຽວນີ້ກະເດ້ ກະອີ່ມນະ ຫໍ່ໜຶ່ງກິນອີ່ມໝົດຄາບໜຶ່ງພຸ້ນ ໄດ້ຮອດສາມສີ່ຄົນພຸ້ນລະອີ່ມນະ. ສຳລັບຂ້ອຍຊິໄດ້ ເພີ່ມມັນຜົງແລ້ວກະໄດ້ຫຼາຍລະ. ບາດນີ້ເດີນທາງຕໍ່ມາຮອດເຮືອນອັນສາວເກດເນາະ ອັນນີ້ກະເຮີອີກສອງຖົງ ລາວກະລົງມາແຕ່ເຮືອນພຸ້ນລະ. ໂອ້ຍ ອີ່ຕົນໄປຊື້ກະມີໄດ້ ລາວກະນົບຂອບໃຈ ຂອບໃຈທັງຜູ້ມາມອບ ແລ້ວກະທັງຜູ້ບໍລິຈາກ ຂອບໃຈທັງຜູ້ບໍລິຈາກພຸ້ນລະຫຼາຍໆເນາະ ແລ້ວກະຂອບໃຈທັງຂັ້ນເທິງຫຼາຍໆທີ່ມາມອບ ຜູ້ໃຫຍ່ໃຈດີນີ້ລະ. ເຮັດແນວເລີຊະ ເພິ່ນກະອີ່ຕົນໄດ໋ ເພິ່ນເຫັນແລ້ວກະເຫັນສະພາບນ້ຳຖ້ວມ ຈັກຊິຢູ່ຈັກຊິກິນແນວໃດຫັ້ນນະ. ເພິ່ນກະວ່າເອົາໄປຊ່ອຍ ເຈັດແກັດພຸ້ນລະ ຕົກຢູ່ແກັດໜຶ່ງ 36 ກະໄດ້ຜູ້ລະສອງແພັກຕໍ່ສຳມະໂນໄດ໋. ສົມມຸດວ່າເຮືອນໜຶ່ງຢູ່ສອງສຳມະໂນ ກະຄືສີ່ຖົງ. ກະດີໃຈຫຼາຍໆໄດ໋ ທີ່ຜູ້ໃຫຍ່ໃຈດີເພິ່ນເຫັນຫັ້ນນະ ແລ້ວກະເພິ່ນຢາກຊ່ອຍ ແລ້ວກະ ຕໍ່ໄປກະໄປຕໍ່ ບາດນີ້ມາຮອດເຮືອນອ້າຍຄຳແລ້ວກະ ນາງຫວັງເພິ່ນມີຢູ່ໝູ່ດຽວຫັ້ນເດ ໄປຕໍ່ມາຮອດພີ້ ກັບມາພີ້ ແລ້ວກະມາບ່ອນເກົ່ານີ້ ເພິ່ນມາຮັບເອົາຢູ່ນີ້ເນາະ. ແມ່ສູນ ອັນນີ້ແມ່ສູນເພິ່ນກະໄດ້ສອງຖົງ ເພິ່ນກະຂອບໃຈນຳຜູ້ໃຫຍ່ໃຈດີຫຼາຍໆເດີ ເພິ່ນວ່ານະ. ມານີ້ກະເອື້ອຍສົມພອນ ເອື້ອຍສົມພອນເຊີ ລາວຕະກີ້ລາວກະບໍ່ຢູ່ດີປານໃດ ດຽວນີ້ເຊີ ໂອ້ຍ ແຂງແຮງປານເພິ່ນເລີ ເພິ່ນກະດີໃຈໄດ໋. ນາງໂຈມ ອັນນີ້ຮັບເອົາ ໂຜກັບການໄປເຊີມອງ. ບາດນີ້ກະລຸຍຕໍ່ ປະທານໂຫຼກະໂຍນັກສີພາຍພໍແຮງລະ ບຶດຈຳບຶດ ບຶດຈຳບຶດລະ ຄວາມມາໄວໄດ໋ ໄປເຮີກະກັບມາບ່ອນເກົ່າ ແລ້ວກະກັບມາໜ້າວັດແລ້ວບາດນີ້ ທາງຫຶ່ນເດ້ ອັນນີ້ທາງຫຶ່ນ ທາງຫຶ່ນ ແລ້ວກະມັນຢາຍມີໝົດ ແລ້ວກະເຮີໃນບ້ານນີ້ ບາງຄົນເຂົາມາຢູ່ເຮືອນເນາະ ເຂົາຢູ່ແຕ່ທາງພີ້ໄດ໋ສ່ວນຫຼາຍນະ ເຮີໃນບ້ານ ອັນ ປະກາດແຫຼະ ປະກາດວ່າແມ່ນເພິ່ນຢູ່ເຮືອນຢູ່ຊານ ຫຼືວ່າຢູ່ນາຢູ່ນັ້ນ ກະລຸມມາເອົາແລ້ວບາດນີ້ຮະ. ອັນນີ້ຄວາມມາໄວໄດ໋ ເຂົາກະໄດ້ອຸ້ມລູກອຸ້ມຫຼານມາ ລຸມຜຸລຸມເຜົາມາແລ້ວ ເຂົາກະພາຍກະຕ່າບໍ່ໄດ້ມາເອົາ. ເດ້ ປາທອງກະຍ່າງເຢືອບ ເຢືອບ ເຢືອບມາລະ. ຫຼັງຈາກນັ້ນພວກເຮົາກະຈັດແຈງເຮີເປັນຈຸເປັນຈຸ ເຮົາຕ້ອງໄດ້ນະ ສຳມະໂນໜຶ່ງຕໍ່ສອງຖົງນະ ຄອບຄົວລະສອງຖົງ ສີ່ຖົງ ບາງຄົນກະຢູ່ສອງສຳມະໂນກະໄດ້ຄູ່ຄົນ ແມ່ນວ່າຢ້ານມີໄດ້ ກະຢາຍເຮີຜູ້ເຖົ້າຜູ້ແກ່ນຳ ອັນນີ້ລະ ຜູ້ໃດມາຮັບ ຜູ້ເລີມາຮັບ ແລ້ວກະເອົາໄປ ເຮົາຜູ້ເລີມີມາຮັບ ເຮືອນລູກເຮືອນຫຼານມາຮັບນີ້ ເຈ້ຊຸມເພິ່ນກະມາຮັບໄດ້ ເຮືອນເພິ່ນກະອຸທົກກະໄພນ້ຳຖ້ວມຄືດຽວ. ຈາກນາຍບ້ານ ແລ້ວກະຫົວໜ້າກຸ່ມກະມາຈັດມາແຈງ ເຮີມັນໄດ້ຄູ່ຄົນໄດ໋ ແລ້ວກະຂ້ອຍກະດີໃຈໄດ໋ ທີ່ວ່າເຫັນເຂົາມາຮັບນັ້ນນະ ດີໃຈຫຼາຍໆ ແລ້ວກະດີໃຈທີ່ຜູ້ໃຫຍ່ໃຈດີມີຄວາມເມດຕາ ສົ່ງສະບຽງອາຫານນີ້ມາເຮີແຕ່ບ້ານດັງທາເນາະ ກະຂໍຂອບໃຈຫຼາຍໆ ທາງຂັ້ນເທິງພຸ້ນລະ ແລ້ວກະທາງຜູ້ໃຫຍ່ໃຈດີພຸ້ນລະ ທີ່ໃຫ້ສະໜັບສະໜູນໃນການແຈກສະບຽງອາຫານໃນຄັ້ງນີ້. ຂ້ອຍກະດີໃຈເດີ້ ເພິ່ນວ່າບໍ່ມີໄດ້ ມີເຄີຍກິນເຂົ້າແບບນີ້ຈັກເທື່ອນະ ກະເລີຍວ່າໄປປຸງກະແຊບເລີຍລະ ບໍ່ແມ່ນປຸງເນາະ ເອົາໄປທອດໃສ່ນ້ຳຮ້ອນແລ້ວກະກິນເລີຍ. ມັນສຸກກ່ອນໄດ໋ຈຶ່ງກິນໄດ້. ບາງຄົນເພາະວ່າຢ່າເອົາໄປໝ່າ ຢ່າໄດ້ ເພາະໝ່າເຊີ ລົດຊາດມັນກະໝົດເລີຍ. ນາຍບ້ານເພິ່ນກະຈັດສັນ ເພິ່ນກະບໍ່ໄດ້ຢູ່ຊື່ໆເນາະ ເຮີໄດ້ໝົດຄູ່ຄອບຄົວນະ ເພິ່ນກະດີໃຈຫຼາຍໆ. ຕໍ່ໄປນີ້ກະຂໍໃຫ້ເພິ່ນນີ້ຢູ່ດີມີແຮງເນາະ ທາງຜູ້ໃຫຍ່ໃຈດີກະໃຫ້ເພິ່ນສຸກກາຍສຸກໃຈ ຫາເງິນຫາຄຳໄດ້ຮ້ອຍເທົ່າພັນເທົ່າ ກວ່າສິ່ງທີ່ສິ່ງຂອງທີ່ມາແຈກນີ້. ຂ້ອຍກະບໍ່ໄດ້ຢູ່ຊື່ໆເດ້ ຂ້ອຍກະແຈກນຳເຂົາຢູ່ໄດ໋. ຂ້ອຍກະຮັບສະພານບຸນມາຈາກຜູ້ໃຫຍ່ໃຈດີຫັ້ນລະ ຮັບຕໍ່ໆເນາະ. ເພິ່ນກະມີແຕ່ເອົາຊື່ເອົາສຽງເນາະ ເພິ່ນກະ ເພິ່ນຢ່າເຮີ ເພິ່ນວ່າ ມາຈາກ USA ພຸ້ນໃດ໋. ອ້າຍເຫຼີມ ອ້າຍວັນກະຮັບເອົາ ເຂົາກະຮັບ ແນວໃດກະຢ່າລະ ຂໍຂອບໃຈນຳຜູ້ໃຫຍ່ໃຈດີຫຼາຍໆເດີ້ ສາທຸ.